ຕ່ວ່າຢ້ານຕົກລົງກັນສັນຍານີ້ກະ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ເພິ່ນວ່າເນາະ. ມື້ນີ້ບ່າວຕູນກະມາບ້ານນ້ອງສາລີ ມາກັບອັນ ໃຫ້ບ່າວອານົງເນາະ ມາເບິ່ງອັນ ທາງທີມງານຊ່າງເຮົານີ້ເຮັດເຮືອນຮອດໃສແລ້ວພີ່ນ້ອງເນາະ ເພາະວ່າບ່າວຕູນມື້ວານນີ້ກໍບໍ່ໄດ້ມາພີ່ນ້ອງເນາະ ຝົນຕົກໝົດມື້ ແລ້ວກໍປິດສັນຍານໂທລະສັບ ເພາະວ່າຟ້າຮ້ອງ ອ້າຍນົງໂທມາບໍ່ໄດ້ຍິນເລີຍ ອ້າຍນົງມາຜູ້ດຽວ ແລ້ວກໍມື້ນີ້ກໍຈົນໄດ້ມີແດດແດ່ຕອນເຊົ້າ ແຕ່ວ່າຕອນນີ້ຝົນຕົກ ບັນຍາກາດພີ່ນ້ອງເອີຍ ນີ້ ທາງຫຼັງນີ້ເຮືອນນ້ອງສາລີ. ກະບ່າວຕູນກໍບໍ່ມີຫຍັງຫຼາຍພີ່ນ້ອງ ກໍມີແຕ່ຊື້ໝາກແຕງ ໂອເຄ ຊິໄປເອົາໝາກແຕງເລີຍຢູ່ລົດຫັ້ນພຸ້ນພີ່ນ້ອງເອີຍ ໄປ ໄປເອົາໝາກແຕງຢູ່ໃນລົດພຸ້ນພີ່ນ້ອງ. ໂອ້ຍ ທາງມື່ນ ນີ້ແຫຼະບ່ອນບ່າວຕູນຢຽບມື້ນັ້ນພີ່ນ້ອງເອີຍ. ໂອເຄ ລຽບຮ້ອຍພີ່ນ້ອງເອີຍ ອັນນີ້ແມ່ນຜ້າຢາງທີ່ບ່າວຕູນຊື້ເມື່ອກີ້ນີ້ ແຕ່ວ່າບ່າວຕູນຊື້ມາສອງອັນ ອັນໜຶ່ງບ່າວຕູນຖິ້ມແລ້ວ ດຽວໄປໃຫ້ນ້ອງສາລີເລີຍ ເພື່ອເພິ່ນໃຊ້ຍາມຝົນຕົກນີ້ ເພື່ອທີມຊ່າງເຮົາຢາກໃສ່ອີ່ຫຍັງໄປ ຝົນຕົກອີ່ຫຍັງກໍພໍໄດ້ນຸ່ງພີ່ນ້ອງເອີຍເນາະ ພໍໄດ້ກັນຝົນຢູ່. ນີ້ໝາກແຕງພີ່ນ້ອງເນາະ ກໍຊິໄປເອົານ້ອງສາລີ ບາງເທື່ອວ່າຊ່າງເພິ່ນຍັງບໍ່ທັນໄດ້ກິນເຂົ້າອີ່ຫຍັງ ກໍໃຫ້ນ້ອງເພິ່ນແຕ່ງໃຫ້ຊ່າງກິນຍາມແລງກໍໄດ້ ຫຼືວ່າກິນອາຫານທ່ຽງນີ້ກໍດີພີ່ນ້ອງເນາະ. ໄປພີ່ນ້ອງເອີຍ ພຸ້ນ ນ້ອງສາລີເພິ່ນຢູ່ອັນພຸ້ນແຫຼະ ອ້າຍບ່າວອານົງກໍຢູ່ພຸ້ນ ພີ່ນ້ອງ ຊິເຂົ້າໄປທັກທາຍທາງທີມງານເຮົາຢູ່ພຸ້ນເລີຍ. ປາໂທ້ ສະບາຍດີ ສະບາຍດີນ້ອງສາລີ. ໂດຍ ສະບາຍດີບ່າວຕູນ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ໃນຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ກິນເຂົ້າທ່ຽງແລ້ວບໍ່? ກິນແລ້ວ. ກິນແລ້ວຫຼືຍັງ? ທີມຊ່າງເຮົາກິນແລ້ວບໍ່? ກິນແລ້ວ. ຊ່າງກິນແລ້ວ? ໂດຍ. ເອົາ ໄດ້ຫຼືບໍ່ໄດ້? ຄືເມື່ອກີ້ນີ້ໄປຫານ້ອງບອງບໍ່ໄດ້ ໄມ້ນີ້ບໍ່ໄດ້ ບໍ່ດັງ ໄມ້ຫຼິ້ນງານແລ້ວ ດັງ ໄມ້ບໍ່ດັງ. ເອົາ ໃຫ້ຜ້າຢາງ ໂດຍ ຂອບໃຈ ເພື່ອໃຊ້ຍາມຝົນນີ້ ເພື່ອຢາກໄປໃສທາງໃດໃສ່ຜ້າຢາງ. ໂດຍ ໂດຍ. ນີ້ໝາກແຕງ ໂດຍ ຂອບໃຈ ເຮັດໃຫ້ຊ່າງກິນຕອນແລງເດີ ກິນນຳກັນນັ້ນແຫຼະ. ໂດຍ ໂດຍ. ໄຄແນ່ແລ້ວບໍ່ມື້? ໄຄແນ່ຢູ່. ມື້ວານນີ້ບ່າວຕູນບໍ່ໄດ້ມາ ກໍເລີຍບໍ່ໄດ້ຊື້ມາໃຫ້ ພໍດີມື້ນີ້ອ້າຍນົງເພິ່ນຊື້ມາໃຫ້ ບ່າວຕູນກໍຖາມອ້າຍນົງ ອ້າຍນົງວ່າ ເອີ ຊື້ແລ້ວ ກໍເລີຍບໍ່ໄດ້ຊື້ ຊື້ມາໃຫ້ນ້ອງ. ໂດຍ ທາງອັນພໍ່ຮັກ ພໍ່ຫາເຈົ້າກໍ ໂອ້ຍ ບໍ່ຍາກ ໂທຖາມວ່າໄດ້ຊື້ແລ້ວບໍ່? ເຫັນນ້ອງສາລີສົ່ງຮູບຢາຍຫຍັງຫັ້ນນະ. ໂດຍ. ກໍບໍ່ແມ່ນວ່າບໍ່ຢາກຊື້ ຄືບໍ່ໄດ້ມາມື້ວານນີ້ ກໍເລີຍບໍ່ໄດ້ຊື້ຫັ້ນນະ ກໍດີແຕ່ອ້າຍນົງເພິ່ນຊື້ແລ້ວ. ເນາະ ເຮັດຫຍັງແດ່ມື້ນີ້? ກະຄືເກົ່າ. ຄືເກົ່າ. ໂດຍ. ນັ່ງຫຼິ້ນຄືເກົ່າ. ເຮັດຕົວໃດເຮັດ ເປັນກະເຮັດ. ຕົວໃດແບບເຮັດໄດ້ເຮັດໄປ. ໂດຍ. ເອີຍ ນ້ອງສາລີ ເອົາໄປມ້ຽນຫັ້ນ. ໂດຍ ໂດຍ. ມາ ໄມ້ອ້າຍ ດຽວຈັກໜ້ອຍຖ້າມີແລ້ວອ້າຍຊິເອີ້ນມາໃສ່ອີກ. ພີ່ນ້ອງເອີຍ ເພິ່ນທາງຊ່າງເຮົາກຳລັງເຮັດອັນນະ ປີນຂັ້ນໄດ ແຕ່ມື້ນັ້ນແຫຼະ ແຕ່ວ່າຝົນຕົກມັນບໍ່ແຫ້ງ ພີ່ນ້ອງເອີຍ. ພໍດີຝົນຕົກບໍ່ແຫ້ງອີກ. ອັນນີ້ຊິໃສ່ປູນບໍ່ທາງເທິງ? ແມ່ນ. ໃສ່ປູນທາງເທິງອີກ. ສະບາຍດີເດີ ສະບາຍດີເດີອ້າຍປອນເດີ. ໂດຍ ສະບາຍດີ ສະບາຍດີເດີອ້າຍແດງເດີ. ໂດຍ ສະບາຍດີ. ຍາກເນາະ ເຮັດຕອນຝົນຕົກເນາະ. ແມ່ນ. ມັນບໍ່ແຫ້ງ. ມັນບໍ່ແຫ້ງ. ສະບາຍດີເດີ ຊ່າງລາມເດີ. ເດີ ເນາະ ເຮັດຂົວຂັ້ນໄດ. ສະບາຍດີເດີທາງນັ້ນ. ໂອ້ຍ ສະບາຍດີພີ່ນ້ອງເນາະ. ເປັນຈັ່ງໃດ ບຸຝົນ? ໂອ້ຍ ປຽກກັນແລ້ວ ບຸຝົນ ພີ່ນ້ອງເອີຍ. ນີ້ຈະມີເສື້ອກັນຝົນນີ້ແຫຼະ. ແມ່ນ ຜູ້ໃດຢາກເບິ່ງກໍຢ່າລືມເຂົ້າໄປເບິ່ງທາງຊ່ອງ ໂດຍ ບ່າວອານົງ ຊົນນະບົດລາວ 2 ເພາະວ່າມີເສື້ອກັນຝົນຢູ່. ເຮົາຊື້ມາແລ້ວເດ້ ມັນບໍ່ເປັນຫຍັງດອກ. ໂຕເຮົາບໍ່ເປັນຫຍັງ ແຕ່ວ່າເຄື່ອງໂຕມັນຊິປຽກຫັ້ນ. ມີແລ້ວປຽກໝົດແຫຼະ. ມີມາມ່າບໍ່? ມີມາມ່າ ໂຕນັ້ນແຫຼະຊິປຽກເບິດ ພີ່ນ້ອງເນາະ. ເຮົາບໍ່ຖືມາແລ້ວມັນ ໂອ້ຍ ບໍ່ໄດ້ຍິນນະ ຊິໄປຫາພໍ່ເຖົ້າກ່ອນ. ປາດ ລົດໄກໂມເດີນ. ສະບາຍດີເດີ ຍິ້ມເລີຍເນາະ. ໂດຍ ເຮັດຫຍັງຢູ່? ນັ່ງຫຼິ້ນ. ພຸ້ນ ໄຮໄລຢູ່ພຸ້ນແຫຼະ ຊິໄປຫາ. ສະບາຍດີ. ສະບາຍດີ. ໂດຍ ເຮັດຫຍັງຢູ່ນີ້? ເຮັດລົກໄກ່. ເຮັດລົກໄກ່. ໂດຍ. ໂມເດີນເນາະ. ໂດຍ ໂດຍ. ໄດ້ແລ້ວບໍ່ໄກ່? ໄດ້. ໄດ້ເນາະ. ໄດ້. ເຮົາຊິຖາມໜ້ອຍໜຶ່ງກ່ອນນະ ຈັບໄມກ່ອນ. ໄດ້ແລ້ວບໍ່ໄກ່? ໄກ່ໄດ້ແລ້ວບໍ່? ໄດ້. ໄດ້ແລ້ວເນາະ. ໂອ້ ມັນບໍ່ແຈ້ງ ບໍ່ຢາກແຈ້ງປານໃດພີ່ນ້ອງເອີຍ. ໄດ້ມານຳໃຜໄກ່ນະ? ມານຳບ່າວແດງ. ນຳບ່າວແດງ. ໂດຍ. ຊ່າງແດງ. ໂດຍ. ໄດ້ນຳຊ່າງແດງ. ໄດ້ຈັກໂຕ? ຫົກໂຕ. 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 ຄືວ່າໃຈດີແທ້. ເອົ້າ ຝາກອົກຂອບໃຈທາງຊ່າງແດງແດ່ ເພິ່ນເອົາໄກ່ມາໃຫ້. ຂອບໃຈບ່າວແດງມາໃຫ້ໄກ່ ຢາກເຮັດແນວ ຢາກລ້ຽງ ຢາກຮັ່ງຢາກມີ ຄັນວ່າ ໂດຍ ແຕກດອກອອກໝາກໂຕນັ້ນ ຢາກຂາຍ ຢາກໄດ້ເງິນ ຢາກໄດ້ຄຳ. ຊິຂາຍບໍ່ໄກ່ນີ້? ໂອ້ ຕາຍແລ້ວ ຄັນວ່າຫຼາຍເຕີບ ເອົາມາລ້ຽງໄວ້ເບິ່ງຊື່. ເຮັດລົກກວ່າໂຕນີ້ອີກ. ຈັ່ງຊັ້ນ. ໂອເຄ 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 ເອົາ ເອົາ ສະບາຍດີ. ໂດຍ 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 ສາທຸເດີ ສາທຸເດີ. ໂດຍ. ປະໂທ ພີ່ນ້ອງເອີຍ ລົກໄກ່ໂມເດີນເພິ່ນເຮັດ ເພາະວ່າເອົາໄມ້ທີ່ເສດເຫຼືອນະ ເຂົາເອີ້ນວ່າໄມ້ເສດ ໄມ້ທີ່ຍັງພໍໃຊ້ໄດ້ຢູ່ ເພິ່ນກໍເອົາມາເຮັດລົກໄກ່ ກໍໂອເຄຢູ່ ພີ່ນ້ອງເອີຍເນາະ. ສອງຫ້ອງ ເອີຍ ສອງຫ້ອງນອນ ພີ່ນ້ອງ. ໂດຍ. ສອງຫ້ອງນອນ ອັນນີ້ບ່ອນນອນຂອງຕົວຜູ້. ແມ່ນ. ບ່ອນນອນຂອງຕົວເມຍ. ແມ່ນ. ອັນນີ້ບ່ອນຜະລິດ. ໂດຍ ໂດຍ. ບ່ອນປະສົມພັນ ບໍ່ແມ່ນ ບໍ່ແມ່ນ ບ່ອນ ອັນນີ້ບ່ອນອອກໄຂ່. ອັນນີ້ບ່ອນ ໂດຍ ສອງຫ້ອງນອນ ຄັກສຸດ. ໂດຍ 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 ຂອບໃຈຫຼາຍໆເດີ. ຂອບໃຈ. ໂດຍ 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 ເອົາ ສະບາຍດີ. ໂດຍ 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 ພີ່ນ້ອງເອີຍເນາະ ມັນກໍຄັກສຸດແລ້ວ. ໄກ່ ລົກໄກ່ນະ. ພີ່ນ້ອງເອີຍເນາະ ປະມານນີ້ແຫຼະ ພີ່ນ້ອງເອີຍເນາະ ກະບໍ່ໄດ້ມາສອງມື້ ພີ່ນ້ອງເອີຍ ບໍ່ໄດ້ມາມື້ດຽວ ກະຖືວ່າສຳເລັດເສັດສິ້ນ ພີ່ນ້ອງ. ທັງຢູ່ໃນເພິ່ນກະ ອັນນ່າ ມຸງອັນແອ້ມຮຽບຮ້ອຍແລ້ວ ທາງໃນ ທາງນອກນີ້ກະ ລູກຕີງຮຽບຮ້ອຍ ພີ່ນ້ອງເອີຍ ຍັງແຕ່ທາສີ. ນີ້ແຫຼະຂັ້ນຕອນສຸດທ້າຍ ກໍຄືຍັງເຮັດຕີນຄັນໄດ ແລ້ວກໍເຮັດຄັນໄດ. ຫ້ອງຫັ້ນຄັນແລ້ວບໍ່? ຕົວທີ່ຍັງມື້ນັ້ນຄັນແລ້ວເນາະ? ຄັນຮຽບຮ້ອຍແລ້ວ. ໂອ້ ຮຽບຮ້ອຍແລ້ວ. ຕີໃຫ້ແດ່ ຕີໃຫ້ແດ່ ຈັກເປີເຊັນແລ້ວ? 99. 99 ສະແດງວ່າຍັງເຫຼືອ 1%. ແມ່ນ ແລ້ວຄັນໄດກໍຮຽບຮ້ອຍແລ້ວເດ້. ໂອ້ ສະແດງວ່າຍັງເຫຼືອ 1% ອັນນີ້ຈັກປາກ ຕົກມັນທັນໄດ້ແຫ້ງ. ອໍ 99 ຍັງ 1% ເທົ່ານັ້ນ. ແປັບໆໆ ໃຫ້ FC ໄດ້ຍິນນຳກັນ. ໂດຍ ໂດຍ. ເອົາ ຕີໃໝ່ເບິ່ງ ຕີໃໝ່ເບິ່ງ ຈັກເປີເຊັນແລ້ວນີ້? 99. 99% ແມ່ນ. ສະແດງວ່າຍັງເຫຼືອອີກ 1% ຍັງ 1% ຍັງຕົວດຽວນີ້ແຫຼະ. ຍັງແຕ່ຄັນໄດເນາະ. ແມ່ນ. ຄັນໄດແລ້ວນີ້ແມ່ນຮຽບຮ້ອຍເລີຍ ພີ່ນ້ອງເອີຍເນາະ. ຄັນໄດແລ້ວກໍແມ່ນຮຽບຮ້ອຍ. ຍັງອີກ 1% ພໍດີນຳເບົາຕູນ 1% ພໍດີນຳໄອ້ນົງນີ້ 100. FC ວ່າຫຍັງ ຊ່າງແດງ ນຳໃຜເນາະ ນຳເບົາຕູນນີ້ຍັງເຫຼືອ 10% ນຳເບົານົງຍັງເຫຼືອ 5%. ເອົາຈັ່ງຊັ້ນແຫຼະ. ບໍ່ວ່າກັນພີ່ນ້ອງເອີຍເນາະ ກໍຕາມເບິ່ງນັ້ນແຫຼະ ກໍຈັ່ງຊີ້ແຫຼະພີ່ນ້ອງເອີຍເນາະ ກໍ ແຕ່ວ່າກໍ ໂຕນີ້ນີ້ ມື້ນັ້ນນີ້ບ່າວຕູນກໍເຫັນຢູ່ ແຕ່ວ່າຍັງບໍ່ແລ້ວ ເພາະວ່າເນື່ອງຈາກວ່າຝົນຕົກ ມັນບໍ່ແຫ້ງເນາະ. ແມ່ນ. ໜຶ່ງມາດິນບລັອກເຮົາບໍ່ໄດ້ ອໍ ບໍ່ທັນໄດ້ມາຮອດ. ໂອ້ ຖ້ານຳດິນບລັອກນີ້ເນາະ. ແມ່ນ. ຄັນດິນບລັອກມາຮອດໄວນີ້ກໍສະແດງວ່າມື້ວານນີ້ໄດ້ແລ້ວ. ແມ່ນ. ມັນມາຮອດໄວກໍໂອເຄແລ້ວ ນີ້ມັນຊ້າຕິ ບັດນີ້ຝົນຕົກ. ເທມາກໍເອົາອີກແລ້ວ ຝົນຕົກອີກແລ້ວ. ກໍສະແດງວ່າຂັ້ນຕອນສຸດທ້າຍແລ້ວພີ່ນ້ອງເນາະ ກໍຄືເຮັດຄັນໄດ ຫຼັງຈາກເຮັດຄັນໄດແລ້ວກໍຄື ນ້ອງຢາກຮູ້ວ່າອັນນີ້ເປັນຫຍັງຄືບໍ່ໃສ່ເລີຍລູກຕິ່ງອ້າຍ? ເພາະວ່າຍັງຊິໄດ້ເກາະຕື່ມ. ໂອ້ ເພິ່ນຊິເກາະເຮືອນຄົວຂ້າງນັ້ນ. ເກາະເຮືອນຄົວ. ແມ່ນ. ປະມານໃດເນາະ ອ້າຍອະທິບາຍໄດ້ບໍ່ ເຮືອນຄົວນີ້ປະມານໃດ? ເຮືອນຄົວນີ້ ເພິ່ນຢາກຮູ້. ເຮົາຊິເຮັດປະມານນີ້. ເກາະຫ້ອງມານີ້ເລີຍເນາະ. ປະມານ 4 ແມັດ 4 ຄູນ 4. ຫ້ອງຄົວນີ້ຢູ່ນີ້ບໍ່? ແມ່ນ. ຕິດກັບເຮືອນໃຫຍ່ເລີຍບໍ່? ຕິດກັບເຮືອນໃຫຍ່ເລີຍ ເພາະວ່າ ອໍ ມັນກະຄົນລະສ່ວນນະ. ຄັນຕິດກັບເຮືອນໃຫຍ່ ຄວັນຊິບໍ່ເຂົ້າໃນບໍ່? ບໍ່ ບໍ່ ມັນກະ ເຮົາເຮັດ ເຮົາມຸງເປັນຕົວວີເອົາ. ອໍ ມຸງເປັນຕົວວີ. ແມ່ນ. ເຮົາເຮັດມັນ ຄັນວ່າຊິເຮັດມາພີ້ ມັນກະຊິຂຶ້ນຍາກ ບໍ່ມີເດີ່ນເນາະ ເຮົາກໍຊິເຮັດແບບວ່າ ສ່ຳພໍດີເພິ່ນໜຶ້ງເຂົ້າໜຶ້ງນ້ຳນີ້ແຫຼະ. ນ້ອງຄິດວ່າເດ້ ສຳລັບນ້ອງນີ້ຄິດວ່າ ຄັນເຮັດຢູ່ນີ້ນະ ຄັນເກາະຢູ່ນີ້ ເວລາເບິ່ງແຕ່ພຸ້ນມັນຢາກຍາວເລີຍເຮືອນນີ້ ທາງໜ້າມັນຢາກຍາວເລີຍ. ແຕ່ວ່າຄັນເຮັດຢູ່ນີ້ ເກາະເຮັດຢູ່ລຸ່ມນີ້ນະ ຫ້ອງຄົວຢູ່ລຸ່ມນີ້ ບໍ່ຕ້ອງສູງ ບໍ່ຕ້ອງສ່ຳກັນກັບເຮືອນໃຫຍ່ ຫ້ອງຄົວນີ້ ນີ້ຕິດພື້ນເລີຍ ມັນຢາກງາມອີກ. ເວລາເບິ່ງແຕ່ພຸ້ນ ໂຕນີ້ກໍອີງຕາມ FC ເພິ່ນຄອມເມັນແນວໃດ ເຮັດແນວນັ້ນເນາະ. ໂດຍໆ ແລ້ວກໍຊິຖ່າຍໃຫ້ FC ເບິ່ງວ່າ ເຈົ້າ ເຈົ້າ ວິທີເກາະເຮືອນຄົວແນວໃດໃຫ້ມັນງາມ ເຮືອນແບບນີ້ ແລ້ວກໍວິວແບບນີ້ ເບິ່ງແຕ່ລຸ່ມຫັ້ນມາພີ້ ຢູ່ໃສງາມ ສຳລັບຫ້ອງຄົວ ງາມແບບວ່າເກາະແຕ່ນີ້ມາເລີຍບໍ່ ເກາະສ່ຳອ້າຍແດງວ່າເມື່ອກີ້ນີ້ມາພີ້ເລີຍ. ແມ່ນ. ຫຼືເຮົາມາເກາະຢູ່ນີ້ ຊື້ຫ້ອງອັນນີ້ເນາະ ຊື້ຫ້ອງຢູ່ນີ້ ແຕ່ວ່າຢູ່ໃນພື້ນນີ້ ບໍ່ຕ້ອງຍົກຂຶ້ນຫ້ອງຄົວເນາະ ບໍ່ຕ້ອງຍົກຂຶ້ນ ເຮັດຢູ່ໜ້າດິນເລີຍ ແບບໃດລະຫວ່າງໜຶ່ງກັບສອງ ພີ່ນ້ອງເອີຍ ກໍເມັ້ນມາເລີຍ. ເຮົາກໍບໍ່ກ້າຕັດສິນໃຈຜູ້ໜຶ່ງຜູ້ດຽວດອກ ຢ້ານເຮັດໄປປຸບ ໂອ້ ບໍ່ງາມອີກ ຈັ່ງຊັ້ນ. ຫຼືວ່າຊິ ຄັນວ່າມີງົບເພິ່ນກໍກໍ່ຂຶ້ນເລີຍກໍໄດ້ ເຮັດຕິດດິນເລີຍເນາະ. ແມ່ນ ໂຕນັ້ນແຫຼະ ນ້ອງວ່າຕິດດິນເລີຍນະ ເຮັດຕິດດິນແລ້ວມັນກໍງາມອີກແບບໜຶ່ງ. ແມ່ນ. ຢ່າງວ່າເວລາມຸງ ເຮົາມຸງກໍມຸງມາພີ້ ແຕ່ພີ້ມານີ້ເລີຍ. ແມ່ນ. ຈັ່ງຊີ້ ມັນກໍງາມອີກ ເວລາເບິ່ງແຕ່ຫັ້ນ ມັນກໍໂອເຄ ແຕ່ວ່າຄັນສົມມຸດຈັ່ງຊີ້ເດີ ເບິ່ງແຕ່ຫັ້ນມັນຢາກຍາວເລີຍ ຈວດມານີ້ເລີຍເຮືອນ. ສຳລັບນ້ອງດອກ ແຕ່ບໍ່ຮູ້ດອກ ສຳລັບອ້າຍ ຫຼື ສຳລັບຄົນອື່ນຍັງບໍ່ຮູ້ດອກ ແຕ່ສຳລັບນ້ອງນີ້ຄິດວ່າແນວນັ້ນ. ສຳລັບອ້າຍນີ້ກໍບໍ່ຮູ້ຊິເວົ້າເລີຍ. ແຕ່ວ່າຢາກຮູ້ສຳລັບອ້າຍ ເອົ້າ ຄັນເປັນອ້າຍ ຄັນເຮືອນອ້າຍນີ້ ຄັນເຮືອນອ້າຍກໍມີແຕ່ເຮັດຄືອ້າຍເວົ້າຫັ້ນແຫຼະ. ຄືອ້າຍເວົ້າເລີຍບໍ່? ແມ່ນ. ເກາະມາພີ້ ເຮົາຊິເກາະມາພີ້ເລີຍ. ເກາະມາພີ້ເລີຍ. ເອົາ 4 ຄູນ 4 ເນາະ 4 ຄູນ 4 ເຮົາກໍຈົ່ງໄວ້ ຂ້າງນີ້ເຮົາກໍໃສ່ລູກຕິ່ງ. ຄັນ 4 ຄູນ 4 ນີ້ສ່ຳເຮືອນໃຫຍ່ນ້ອງບອງເລີຍເດ້. ແມ່ນບໍ່? ແມ່ນເນາະ ເຮືອນນ້ອງບອງນະສ່ຳນັ້ນແຫຼະ 4 ຄູນ 4. ບັດເຮົາລົງມາແຕ່ເຮືອນໃຫຍ່ ເຮົາກໍໂຕນລົງມາພີ້. ອໍ ແຕ່ວ່າໝໍ້ນີ້ມັນໄດ້ພັກໜຶ່ງນີ້ນະ ພຽງນີ້ນະ. ອໍ ປະມານນັ້ນບໍ່? ແມ່ນ. ຊິເກາະສ່ຳລຸ່ມນີ້ເນາະ. ແມ່ນ. ອັນນີ້ໄປພຸ້ນ. ແມ່ນໆໆໆ. ອໍ ກໍ 4 ຄູນ 4 ມັນກໍຊິອັນນັ້ນ ປະມານນັ້ນແຫຼະ ມັນກໍ ເອົາ ທຸກຄົນກໍຢ່າລືມຄອມເມັນມາເດີ ວ່າເຮືອນນີ້ຊິເອົາແບບໃດແບບໃດ ຊິເອົາແບບໃດເນາະ. ມັນຈັ່ງບໍ່ອັນນະ. ສຳລັບຫ້ອງຄົວນີ້ຊິເອົາແບບໃດ? ເອົາ ລອງຕົວຢ່າງໃຫ້ ນີ້ ອັນນີ້ແມ່ນວິທີທີໜຶ່ງເນາະ. ແມ່ນ. ວິທີທີໜຶ່ງຂອງອ້າຍແດງຄືຕົວນີ້ ຄືເກາະຫ້ອງຄົວແຕ່ນີ້ເລີຍ ຊື້ນີ້ເລີຍ ຊື້ລະບຽງນີ້ເລີຍມາພີ້. ແມ່ນ. ເຮົາກໍໄດ້ໂຕນແຕ່ເຮືອນໃຫຍ່ລົງມາເຮືອນຄົວ. ອໍ ມັນກໍຕິດເລີຍ ເຮົາບໍ່ໄດ້ລົງກະລາງ. ໂດຍໆໆ. ແຕ່ວ່າໝ່ອງນີ້ມັນກໍຊິມີຄັນໄດອີກ. ມີຄັນໄດລົງຫ້ອງຄົວ. ເຈົ້າ. ສະແດງວ່າຕອນນີ້ກໍເກາະແຕ່ເສົານີ້. ແມ່ນ. ເກາະແຕ່ເສົານີ້. ຄັນວ່າມັກໃຫຍ່ກໍເອົາສຸດເລີຍ. ໂດຍໆ. ໃສ່ອ້າຍລອງມາຕົວຢ່າງຢູ່ນີ້ເບິ່ງ ນ້ອງຊິຖ່າຍແຕ່ນີ້ໃຫ້ເພິ່ນເບິ່ງ. ຢູ່ຫັ້ນແຫຼະ. ຕົວຢ່າງ ນີ້ ມັນກໍຊິປະມານນີ້ ແບບນີ້ພີ່ນ້ອງເອີຍ ຄືເກາະຫ້ອງຄົວປະມານນີ້. ອັນນີ້ມັນຄັນໄດລົງແຕ່ນີ້ ຄັນໄດລົງປຶບ ປຶບ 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 ຄັນໄດໃຫຍ່ ແຕ່ວ່າມັນຊິຄຸງກັນກັບຄັນໄດໃຫຍ່ອີກ. ແມ່ນ ມັນບໍ່ງາມ ມັນບໍ່ຢາກງາມອີກ. ແມ່ນ ນີ້ ແຕ່ວ່າເຮົາເອົາປະມານວ່າ 4 ແມັດນີ້ ພໍດີ. ໂດຍ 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 4 ແມັດ 4 ແມັດມັນກໍມາປະມານນີ້ 4 ແມັດ ປະມານນີ້. ມັນ 4 ແມັດ ປະມານນັ້ນເນາະ ບໍ່ໄດ້ຄຸງກັນກັບຄັນໄດໃຫຍ່ນະ. ແຕ່ວ່າຄັນໄດນ້ອຍ ຄັນຊິລົງຂ້າງນີ້ ມັນກໍລົງຂ້າງນີ້ເລີຍນະ ເອົາຂຶ້ນເຮືອນຄົວກໍໄດ້ ຄັນໄດຕົວນັ້ນບໍ່? ແມ່ນ ເຮັດ ໂອ້ ສະແດງວ່າແຜນຂອງອ້າຍຫັ້ນ ມັນມີສອງຄັນໄດ. ແມ່ນ ມັນມີສອງຄັນໄດ ຄືຄັນໄດໜຶ່ງນີ້ມັນລົງແຕ່ນີ້ມານີ້. ແມ່ນ ແລ້ວອີງຕາມເນາະ ເພິ່ນວ່າມັກຈັ່ງຊັ້ນເຮົາກໍເຮັດ ແຕ່ວ່າມັກຄັນໄດດຽວກໍໄດ້ ເຮົາກໍຂຶ້ນໄປຫັ້ນແລ້ວກໍລົງມາພີ້. ແມ່ນໆໆ ກໍໄດ້ ເວລາເຮົາຕັກນ້ຳຕັກຫຍັງ ເຮົາຢາກຂຶ້ນເຮືອນຄົວນະ ແຕ່ວ່າເຮົາບໍ່ຢາກຂຶ້ນເຮືອນຄົວ ອັນບໍ່ຢາກຂຶ້ນທາງຄັນໄດໃຫຍ່ ເຮົາກໍຂຶ້ນທາງຄັນໄດນ້ອຍ ຂຶ້ນເຮືອນຄົວເລີຍ. ໂດຍໆໆ ກໍໂອເຄ ຈັ່ງຊັ້ນນະ ກໍເປັນ ກໍອີງຕາມ ຕົວນີ້ອີງຕາມວ່າແນວໃດມັນງາມຫັ້ນນະ ຄອມເມັນມາ ເມັນມາເລີຍ ຕົວໃດ ຕົວໃດງາມ ຊ່າງຊິເຮັດຕາມ FC ຕ້ອງການ. ທຳອ້າຍແດງຮຽບຮ້ອຍແລ້ວ ກໍຊິທຳອ້າຍນົງອີກບັດນີ້. ແມ່ນ ອ້າຍນົງ ສຳລັບເຮືອນຄົວນີ້ ສຳລັບເຮືອນຄົວນີ້ ສຳລັບອ້າຍ ອ້າຍຄິດວ່າເກາະບ່ອນໃດງາມສຸດ? ກະເລື່ອງເກາະມັນກະທາງຫຼັງພຸ້ນແຫຼະນະ ຈັ່ງເນາະ ເອົາເລື່ອງເກາະນະ. ບໍ່ ມັນ ຄັນທາງຫຼັງພຸ້ນກະເປັນໄປບໍ່ໄດ້ແລ້ວ ມັນດິນກະເຈົ້າແລ້ວ. ແຕ່ວ່າຕົວນີ້ນະ ອ້າຍນົງ ນ້ອງຢາກຖາມ ແຕ່ວ່າມັນຈຳເປັນນະ ເຮົາກໍຕ້ອງໄດ້ເກາະທາງນີ້ນະ. ໂດຍ ນີ້ໃສ່ເຕັມລາຍກໍຄົວອອກແລ້ວ ເຫັນບໍ່ ສຽວນີ້ ຄື ຄົວອອກແລ້ວນີ້ ເນາະ ກໍຄືຕົວນີ້ອ້າຍນົງ ສຳລັບແຜ່ນອ້າຍແດງແຜ່ນແລກນີ້ແມ່ນເກາະແຕ່ນີ້ ເກາະເບື້ອງນີ້ນະ ເຮືອນຄົວມາພີ້. ໂອເຄ ແລ້ວກໍລະຫວ່າງເກາະເຮືອນຄົວຫ້ອງນີ້ ແລ້ວກໍໄປເກາະຫ້ອງຄົວຫ້ອງນັ້ນ ແຕ່ວ່າເຮັດຢູ່ພື້ນເລີຍ ຕົວໃດງາມ? ຄັນເກາະແຕ່ນີ້ກໍຄິດວ່າ ຄັນປັດແນມມາແຕ່ພຸ້ນມັນຢາກຍາວເດ້ ເຮືອນຈວດເລີຍເດ້. ຍາວຢູ່ແລ້ວ ຍາວເດ້ ມັນກໍບໍ່ງາມອີກ ຄິດວ່າ ຄັນໄປເກາະຢູ່ບ່ອນນັ້ນກໍໂອເຄ ມັນຢາກທາງຫຼັງແດ່ ມັນບໍ່ໄດ້ຢູ່ທາງໜ້າ ເພາະວ່າເຮືອນ ເກາະນີ້ຫົກເສົາເລີຍໄດ໋ ຍິນບໍ່? ສຸດເລີຍໄດ໋ ສຸດເລີຍພຸ້ນເດ້. ສຸດພຸ້ນເລີຍບໍ່? ໂດຍ ແຕ່ນີ້ໄປພຸ້ນເລີຍບໍ່? ໂດຍ ແມ່ນບໍ່ອ້າຍແດງ? ສຸດເລີຍບໍ່? ເພາະວ່າຕົວນີ້ນີ້ສ່ຳນີ້ອ້າຍແດງ ຍິນບໍ່? ແຕ່ຫົກເສົາຢູ່ ແຕ່ວ່າ 5 ແມັດນະ ມາພຽງນີ້ມັນຈະງາມນີ້ ເຮັດຕີນຄະໄດເດ້ຂຶ້ນ ມັນຕ້ອງຂຶ້ນສອງບ່ອນ. ເອີ ຄວາມໝາຍຄືແຕ່ນີ້ໄປພຸ້ນ. ໂດຍ ສ່ຳນີ້ຢູ່ແລ້ວນີ້ ປະມານ 5 ແມັດ 5 ແມັດໄປທາງນັ້ນ 5 ຄູນ 4 ໂດຍ 5 ຄູນ 4 ເພາະວ່າຖ້າວ່າເຮັດ ຊິເຮັດສອງຄັນໄດຫັ້ນແຫຼະ ຄັນນັ້ນ ຄັນໄດດຽວມັນຍາກອີກ ເວລາເຂົາລົງເດ້ ເຂົາຂຶ້ນເຮືອນຂຶ້ນຊານ ຂຶ້ນເບື້ອງນັ້ນກໍໄດ້ ລົງເບື້ອງນີ້ອີກ ເພາະວ່າຕົວນີ້ເຮັດ ເພິ່ນວ່າຫຍັງ ຂຶ້ນເລາະນອກຊານ ແມ່ນ ນອກຊານໜ້ອຍໜຶ່ງ ແມັດໜຶ່ງເອງ ພໍເວລາເປີດໂປ່ງຢ້ຽມພໍດີໄດ້ນະ ເປີດຊ່ອງມາໃສ່ອັນນີ້ໄດ້ ເຮັດໜ້ອຍໜຶ່ງ ເພາະຕອນນັ້ນໂປ່ງຢ້ຽມກໍສູງ ເພິ່ນວ່າເຮືອນຄົວບໍ່ໄດ້ສູງຢູ່ດອກ ມັນຈັ່ງສ່ຳນີ້ເນາະ. ແມ່ນໆໆ ລົງມາໜ້ອຍໜຶ່ງ ມັນຕ້ອງໄດ້ລົງມາໜ້ອຍໜຶ່ງອີກ. ແນວໃດກໍງາມຫັ້ນແຫຼະ ງາມແຫຼະ ງາມໆໆ ບາງທີຕົວນີ້ຊິໄດ້ປິດເລີຍ ໂປ່ງຢ້ຽມເຮົາບໍ່ໄດ້ເປີດ ຄັນເຮັດຫ້ອງຄົວຢູ່ນີ້ເນາະ. ແມ່ນ ເພາະວ່າເຮົາຊິໄດ້ເກີຍລົງມາພີ້ໜ້ອຍໜຶ່ງ. ອໍ ທາງນີ້ກໍເກີຍລົງມາ ມັນຊິໄດ້ຂ້າມ ເປີດບໍ່ໄດ້. ຄັນປິດ ເປີດໄດ້ຢູ່ ພຸ້ນວິດເດ້ ວິດເດ້. ບໍ່ວິດ ບັດເຮັດບໍ່ວິດ ນະ ບໍ່ວິດບໍ່? ບໍ່ເປີດກໍໄດ້. ບໍ່ແມ່ນ ຫຼັງຄາ ເພາະວ່າທີແລກຫັ້ນເຮົາບໍ່ຮູ້ວ່າຊິເຮັດເດ້ ຊິເຮັດເຮືອນຄົວ ເພາະວ່າງົບ ເພິ່ນວ່າເພິ່ນ ຜູ້ໃຫຍ່ເພິ່ນເດ້ ແມ່ນບໍ່? ເຮົາກໍເຮັດຕາມແບບຊື່ໆ ເຮົາບໍ່ໄດ້ຄິດວ່າຊິເຮັດເຮືອນຄົວເດ້. ບໍ່ຄິດວ່າຊິມີເຮືອນຄົວ. ແມ່ນ ພໍດີທາງພໍ່ເພິ່ນ ເພິ່ນແຈ້ງໃໝ່ບັດນີ້. ໂດຍໆໆ ວ່າໃຫ້ເຮັດມັນຄົບເລີຍເຮືອນຄົວ. ໂດຍໆ ເລີຍວ່າ ພີ່ນ້ອງເອີຍເນາະ ເລີຍວ່າເຮັດ ອັນ ເລີຍໂປ່ງຢ້ຽມຕົວນີ້ກະພິການ ບາງເທື່ອໄດ້ປິດໄວ້ແລ້ວ ຄິດວ່າ ງົມໄວ້ເລີຍ ບໍ່ເປັນຫຍັງ. ບໍ່ ອ້າຍນົງ ຄັນຫຍັບມາພີ້ເລີຍ ຫ້ອງຄົວບໍ່ວິດບໍ່? ພໍ່ເຖົ້າແມ່ເຖົ້າ ໄປພຸ້ນກໍບໍ່ໄດ້ເດ້ ດິນເຂົາເດ້. ນີ້ແຫຼະ ນີ້ໆ ດິນເຮົານີ້ແຫຼະ ສ່ຳນີ້ ນີ້ສ່ຳແດນນີ້ ສ່ຳນີ້ແຫຼະ ນີ້ພີ່ນ້ອງເອີຍ ສ່ຳເສົານີ້ແຫຼະ ແດນ. ໄດ້ບໍ່ ຫຍັບມາພີ້ ຄັນບໍ່ຫຍັບນີ້ກໍມັນເປີດບໍ່ໄດ້ລະແທ້ໆ ງານ. ບໍ່ເປີດກໍໄດ້ ເກາະຢູ່ແລ້ວເດ້ ເກາະຢູ່ແລ້ວ. ໂອ້ ເຮັດຫຼັງຄາແບບແຕ່ເກາະແຕ່ພຸ້ນມາພີ້ເລີຍບໍ່? ແນວນັ້ນບໍ່? ເປັນອັນນີ້ເດ້ ແຕ່ວ່າເປັນຕົວວີ ຄືອ້າຍແດງເວົ້າ ຕົວວີເນາະ ຈັ່ງຊີ້ເນາະ. ຕົວວີຕົວນີ້ອີກ ຕົວນີ້ແລ້ວກໍໂມນີ້ໂມເດີນ ມັນບໍ່ເປັນຕົວວີຕົວນີ້ ຕົວນີ້ວີເລີຍ ວີຕົວນີ້ນະ ຕົວນີ້ປັບລົງມານີ້ ລົງມານີ້ ນ້ຳຝົນລົງໄປນີ້ ລົງຂ້າງໜ້າ. ໂດຍ. ແນວນັ້ນ. ປະມານສູງສ່ຳໃດອະ? ປະມານ ມັນຊິງາມຢູ່ບ່ອນນີ້ບໍ່ເນາະ? ຕ່ຳກວ່ານີ້ແຫຼະ ປະມານເມັດ 5 ຕາລາງ ພໍໄວ້ພື້ນຊື່ໆ ຕາລາງອື່ນຄົວໄວ້ພື້ນ. ໂດຍ ສ່ຳໄວ້ພື້ນ. ແລ້ວກໍບໍ່ໃຫ້ມັນເປື້ອນອີກ. ໂດຍ. ເປື້ອນຂຸດອີກ ຂຸດຫຼຸມຫັ້ນນະ ໃສ່ທໍ່ ບ່ອນລ້າງຖ້ວຍໃສ່ທໍ່ເອົາ. ໂດຍ. ລ້າງລົງຫັ້ນ ນ້ຳລົງໄປຫັ້ນ ບໍ່ໄຫຼພຸ້ນໄວ້. ໂອເຄເນາະ. ໂດຍ. ໂດຍ. ເນາະ ກໍຢ່າລືມເມັ້ນມາເດີພີ່ນ້ອງເດີ ວ່າລະຫວ່າງແບບເຮືອນຄົວນີ້ເຮັດແນວໃດ ຄືຕອນນີ້ນີ້ ທາງທີມງານເຮົາ ແລ້ວກໍທີມອ້າຍແດງ ທີມຊ່າງນີ້ກໍຍັງແບບຕັດສິນໃຈບໍ່ຢາກຖືກ ກໍຄັນເຮືອນຜູ້ໃດຜູ້ໜຶ່ງກໍໄດ້ຢູ່ພີ່ນ້ອງເອີຍ ກໍຕັດສິນໃຈໄດ້ຢູ່ວ່າມັກແບບໃດ ແຕ່ວ່ານີ້ເຮືອນແບບເຮົາຕ້ອງເຮັດໃຫ້ມັນຖືກຕາມທີ່ ທັງທີ່ອັນນ່າ ທາງຜູ້ຊົມເນາະ ໃຫ້ເພິ່ນເບິ່ງວ່າແນວໃດມັນເໝາະສົມຫັ້ນນະ ລະຫວ່າງເຮືອນຄົວນີ້ ພີ່ນ້ອງເອີຍເນາະ. ພີ່ນ້ອງເນາະ ນີ້ ອັນນີ້ຄືທາງຫຼັງ ງາມສຸດ ບໍ່ຢາກຊິເວົ້າ ໃຫຍ່. ບ່າວຕູນນີ້ ອີກ 10 ປີກໍບໍ່ໄດ້ດອກ ເຮືອນແບບນີ້ພີ່ນ້ອງເນາະ ຄັນບໍ່ຖືກເລກຈັກຫົກໂຕພີ່ນ້ອງເນາະ. ນີ້ເນາະ ຈັ່ງໃດກໍຢ່າລືມເມັ້ນແດ່ເດີພີ່ນ້ອງເອີຍ. ກໍຜູ້ໃດທີ່ແບບວ່ານັກ ເອີ້ນວ່າຮຽນສະຖາປັດ ນັກອອກແບບພີ່ນ້ອງເອີຍ ທີ່ທ່ານຜູ້ຊົມ ຖ້າມີ FC ທ່ານໃດທີ່ແບບມີຄວາມຮູ້ທາງດ້ານນີ້ ທາງດ້ານນັກອອກແບບເນາະ ກະບ່າວຕູນຂໍແບບວ່ານີ້ ບ່າວຕູນຊິປະມານນີ້ເລີຍ ກະແຄປຮູບມາເລີຍ ແຄປຮູບແລ້ວກະອອກແບບໃຫ້ເລີຍພີ່ນ້ອງເອີຍ. ຢາກຮູ້ວ່າເຮືອນຄົວນີ້ ແນວໃດມັນຈຶ່ງງາມພີ່ນ້ອງເອີຍ. ນີ້ດິນປະມານນີ້ ດິນປະມານເສົານີ້ ປະມານໝ່ອງ 5 ແມັດນີ້ແຫຼະ ຍັງເຫຼືອດິນ 5 ແມັດນີ້ນະ ແຕ່ເຮືອນຫັ້ນມາພີ້ ຍັງອີກ ແຕ່ນີ້ ແຕ່ເຮືອນພຸ້ນນະ ມາພີ້ ກໍສ່ຳຊ່າງຢູ່ຫັ້ນແຫຼະ ຕາມສ່ຳຊ່າງຢູ່ຫັ້ນແຫຼະ. ນີ້ມານີ້ເລີຍ ເບິ່ງຊິຖ່າຍ ນີ້ປະມານນີ້ພີ່ນ້ອງ ເພາະວ່າຊິເກາະເຮືອນຄົວເບື້ອງນີ້ ເບື້ອງນັ້ນກໍບໍ່ມີດິນແລ້ວ ມັນເບິດແລ້ວດິນສ່ຳນັ້ນ ຍັງແຕ່ເບື້ອງນີ້ດິນທີ່ວ່າງ. ຄັນເຮັດເບື້ອງໜ້າກໍຢາກເຮັດເດີ່ນອີກພີ່ນ້ອງເອີຍ ເດີ່ນບ້ານເດີ່ນເຮືອນເນາະ ຈຳເປັນຕ້ອງເບື້ອງນີ້ເຮືອນຄົວພີ່ນ້ອງ. ກະຈັ່ງໃດກະລົບກວນແດ່ເດີເນາະ FC ຖ້າທ່ານໃດຄືແບບວ່າມີຄວາມຮູ້ທາງດ້ານອັນນີ້ ທາງດ້ານການອອກແບບເຮືອນ ຢາກໃຫ້ແຄປຮູບແລ້ວກະສົ່ງມາໃຫ້ທາງທີມງານເຮົາ ຜູ້ໃດຜູ້ໜຶ່ງກໍໄດ້ພີ່ນ້ອງເອີຍ ໃຫ້ເບິ່ງວ່າວິທີການເກາະເຮືອນຄົວແບບໃດໃຫ້ມັນງາມພີ່ນ້ອງເອີຍເນາະ ແບບນີ້ລະ. ໂອເຄພີ່ນ້ອງເອີຍ ສຳລັບບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ຝົນຕົກ ຍັງຝົນຕົກຢູ່ ບໍ່ໄດ້ແກະເສື້ອ ບໍ່ໄດ້ແກະເລີຍເນາະ. ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງ FC ທຸກທ່ານ ຖ້າຜູ້ໃດໄດ້ເບິ່ງຄລິບບ່າວຕູນແຕ່ຕົ້ນຈົນຈົບ ກໍຂໍໃຫ້ FC ທຸກທ່ານ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ເອົາ ສຳລັບຄລິບນີ້ບ່າວຕູນຊິຈົບຄລິບ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ. ໄປແລ້ວພີ່ນ້ອງເອີຍ ເຈີກັນໃນຄລິບຕໍ່.